ສະບາຍດີ ສະບາຍດີພີ່ໆ FC ໝົດທຸກຄົນເດີ. ມື້ນີ້ອັງເປົາມາເຂົ້າກ້ອງນຳແມ່ເນາະ. ມື້ນັ້ນເປັນຈັ່ງໃດ? ເວົ້າເຫດການໃຫ້ພີ່ໆ FC ຟັງດູ. ສາເຫດກໍຄືວ່າ ແມ່ນ້ອງປານຈະເວົ້າຕໍ່ຄລິບທີ່ແລ້ວເດີ ຫຼັງຈາກທີ່ວ່າແມ່ນ້ອງປານບົງຢາງແລ້ວແລ້ວເນາະ. ເພາະວ່າມັນຄ່ຳມັນມືດແຮງມື້ນັ້ນນະທຸກຄົນ, ມັນຄ່ຳມັນມືດລະ ຈົນວ່າຮອດບົງຢາງກະຄ່ຳລະເນາະ, ໄດ້ໃຊ້ໂຄມ ໄດ້ໃຊ້ໄຟສາຍນະ ແຍງ ແລ້ວກະເຮັດ ແລ້ວກະຫົດຢາງນີ້ແລ້ວ ແລ້ວກະຂຶ້ນເມືອ. ບາດນີ້ບໍ່ທັນໄດ້ຂຶ້ນເຮືອນໄດ໋ ເມືອ ຫຼັງຈາກນັ້ນກະໄປຫົດຕົ້ນໄມ້ເນາະ ສວນໄມ້ ເບ້ຍໄມ້ ເບ້ຍໝາກເງາະ ອີ່ຫຍັງຢູ່ຂ້າງເຮືອນຫັ້ນນະ ຢູ່ໃນເຮືອນຫັ້ນນະ. ຫຼັງຈາກນັ້ນຈົນວ່າຮອດ 3 ທຸ່ມ ຫຼືວ່າ 9 ໂມງກວ່າຫັ້ນແຫຼະເນາະ ຂຶ້ນເມືອເຮືອນ ຊິຂຶ້ນເຮືອນບາດນີ້ ຮ້ອງລູກກໍບໍ່ມີຜູ້ໃດຕື່ນ ລູກຫັ້ນຫຼັບປະແມ່ ມື້ນັ້ນຫັ້ນນະ ຮ້ອງແທ້ຮ້ອງວ່າ ຮ້ອງລູກກໍໄດ້ ຮ້ອງປານເປົາກໍບໍ່ມີຜູ້ໃດໄດ້ຍິນສຽງແມ່ຮ້ອງ ລູກກໍຫຼັບແທ້ຫຼັບວ່າເອີຍ ມື້ນັ້ນນະ. ແມ່ຮ້ອງ ຫຼັງຈາກນັ້ນຮ້ອງບໍ່ໄດ້ຍິນແລ້ວ ແມ່ນ້ອງປານກໍເຮັດຈັ່ງໃດເນາະ ຊິຂຶ້ນເຮືອນໄດ້ນະ ເຮົາກໍຄິດຢູ່ໃດນີ້ ຈັກຊິເຮັດແນວໃດເນາະ ລູກກໍຫຼັບໝົດລະບາດນີ້ ລູກກໍລັອກອັນໄລ່ກອນ ອັນປະຕູເຮືອນຫັ້ນນະ ລະຂຶ້ນເຮືອນບໍ່ໄດ້ບາດນີ້ ແມ່ນ້ອງປານກໍຮ້ອງລູກ ຮ້ອງຈົນເຈັບຄໍແຫຼະ ຂະໜາດເຮືອນເຮົາຢູ່ໄກໝູ່ໃດເນາະ ເກງໃຈໄທບ້ານເອົາແທ້ເອົາວ່າ ເພາະວ່າຮ້ອງລູກຫັ້ນນະ ເມື່ອຍ ຮ້ອງກໍຮ້ອງແຮງເດ້ ບໍ່ແມ່ນຮ້ອງຄ່ອຍເດ້ ຮ້ອງຄ່ອຍລູກກໍບໍ່ໄດ້ຍິນ ຮ້ອງແຮງກໍບໍ່ໄດ້ຍິນ ປ້າ ຊິເຮັດແນວໃດເນາະ ໄປຄິດຫາວິທີວ່າຊິປີນເຮືອນເນາະ ປີນຂຶ້ນກໍປີນບໍ່ໄດ້ ບາດນີ້ເຮົາຂີ້ຢ້ານຕົກບາດນີ້ເນາະ ແລ້ວກໍຊອກຫາໄມ້ເດ້ບາດນີ້ ຊອກຫາໄມ້ມາ ຊອກຫາໄມ້ຊິມາຖາງແປ້ນເຮືອນຫັ້ນນະ ແລ້ວໄປເຫັນດ້າມສ່ວນບາດນີ້ ເຫັນດ້າມສ່ວນແລ້ວກໍມາຮ້ອງລູກ ກໍເຫັນດ້າມສ່ວນແລ້ວກໍມາຮ້ອງ ທັງຮ້ອງແລ້ວກໍທັງເອົາດ້າມສ່ວນນະ ຖາງ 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 ບັດພື້ນເຮືອນຫັ້ນດັງເຕີງ ເຕີງ ເຕີງເລີຍ ປ້າ ເກງໃຈໄທບ້ານຂະໜາດ ຄູບາອາຈານຢູ່ວັດເພິ່ນກໍຕ້ອງໄດ້ຍິນແຫຼະ ເພາະວ່າເຮືອນເຮົາຢູ່ຕິດວັດເດ້ເນາະ ທັງຮ້ອງບັກແຮງໆ ເອົາໄມ້ຖາງແປ້ນເຮືອນກໍດັງເຕີງ ເຕີງ ເຕີງ ບັກແຮງເລີຍ ລູກກໍບໍ່ໄດ້ຍິນ ລູກຫຼັບກໍຫຼັບແທ້ຫຼັບວ່າ ອ້າ ຊິເຮັດຈັ່ງໃດເນາະບາດນີ້ ບຶດໜຶ່ງໄດ້ຍິນສຽງລູກປານຫັ້ນນະ ມາໄຂຕູແກັກ ຈອບເບິ່ງແມ່ ໂອ້ຍ ຊິຮ້າຍກໍບໍ່ເປັນຕາຮ້າຍເນາະ ເພາະວ່າເຮົາເຮັດວຽກຈົນເພີນ ຈົນວ່າເດິກເອີຍ ມື້ນັ້ນຫັ້ນນະ ຈົນວ່າ 9 ໂມງປາຍເນາະ ຊົ່ວຂຶ້ນໄປເບິ່ງ ໄປຮອດເຮືອນແລ້ວ ໄປເບິ່ງໂມງ 9 ໂມງປາຍລະ ເພາະວ່າເຮັດວຽກເພີນແຮງຫັ້ນນະ ໄດ້ໄຕ້ໂຄມຫັ້ນແຫຼະ ເຮັດວຽກນະເນາະ ກໍເລີຍວ່າ ມື້ນີ້ກໍມາສືບຕໍ່ອີກນີ້ ມາບົງຢາງອີກນີ້ ຊິມາບົງຢາງອີກ ກໍຄິດວ່າມື້ນີ້ຊິບໍ່ໃຫ້ມັນເດິກເນາະ ແຕ່ຊິບໍ່ໃຫ້ມັນເດິກຫັ້ນແຫຼະ ແຕ່ເລື່ອງມືດນີ້ມືດແນ່ນອນເນາະ ເພາະວ່າເຮົາເຮັດວຽກນີ້ ມັນເຮັດໄປແລ້ວເຮົາວຽກບໍ່ແລ້ວກໍວາງມືບໍ່ໄດ້ຫັ້ນນະ ເຮົາຕ້ອງເຮັດອີ່ຫຍັງກໍເຮັດໃຫ້ມັນແລ້ວຫັ້ນແຫຼະ ຢາກໃຫ້ມັນແລ້ວ ແຕ່ມັນບໍ່ແລ້ວເນາະ. ຄິດມາຍັງ ໂອ້ຍ ຢາກຫົວ ທັງຢາກຫົວ ທັງຢາກໄຫ້ເນາະ. ອັນນີ້ຂຶ້ນເຮືອນກໍຂຶ້ນບໍ່ໄດ້ນີ້ ລູກລັອກຕູປະເນາະ ລູກຫຼັບເດ້ ຮ້ອງກໍບໍ່ໄດ້ຍິນ ລູກກໍໄດ້ ອັງເປົາແຮ່ງກະເຕັກ ຂຶ້ນເມືອຮອດເຮືອນ ແມ່ໄປປຸກໄປນອນໃຫ້ຫຍັງ ອັນນັ້ນຢູ່ ປຸກຍາກອີກ ເພາະເຮົາບໍ່ໄດ້ນອນຢູ່ໃນຫ້ອງເນາະ ເພິ່ນນອນມື້ນັ້ນນະ ນອນຢູ່ນອກພີ້ແຫຼະ ບໍ່ໄດ້ນອນຢູ່ໃນມຸ້ງ ຮ້ອງເມື່ອຍແຕ່ຮ້ອງເອີຍ ມື້ນັ້ນ ຈົນຢາກໄຫ້ເລີຍນະ ແມ່ນ້ອງປານມື້ນັ້ນນະ ຮ້ອງລູກສອງຄົນ ປານ ປານ ກໍບໍ່ມີໃຜໄດ້ຍິນ ເປົາ ເປົາ ກໍບໍ່ໄດ້ຍິນເລີຍ. ເອົາ ທຸກຄົນມາບົງຢາງຕໍ່ເນາະ ມື້ນີ້ຫວັງວ່າຊິບໍ່ໃຫ້ຄ່ຳ ແລ້ວກໍຊິບໍ່ໃຫ້ເດິກອີກມື້ນີ້ນະ ບົງຢາງອີກ ສືບຕໍ່ບົງຢາງຄືເກົ່າ ໄປລະ. Hello. Hello, hi. ສຳບາຍດີ ສະບີດາຍ ເຕືອນໃສ່ນຳລູກເລີຍ. ເອີ ເອົາພີ່ລູກນະ. ສືບຕໍ່ບົງຢາງເດີ. ມາສືບຕໍ່ບົງຢາງອີກ ຫວັງວ່າມື້ນີ້ຄືຊິ ລູກຊິບໍ່ລັອກຕູ້ເຮືອນປະລະເດີ ມື້ນີ້ເດີ. ມື້ນັ້ນເດິກແຮງ ຈົນຮອດ 3 ທຸ່ມຍັງຢູ່ໃນສວນຢູ່. ມື້ນີ້ຫວັງວ່າລູກຊິບໍ່ອັບຕູ້ເຮືອນປະແມ່ລະເດີ. ຢາງນີ້ເຮົາກໍຄັນຊິບົງຕອນເຊົ້າກໍຢ້ານມັນແຫ້ວຫັ້ນນະທຸກຄົນ ກໍໄດ້ອາໄສວ່າບົງຕອນແລງ ມັນກໍຈະຊຸ່ມຊື່ນແດ່ຊັ້ນເດ້. ເຮົາເຮັດເຮົາກໍຢາກໃຫ້ມັນແລ້ວເນາະ ເອົາໄປເອົາມາລູກນອນຫຼັບປະ. ເລີ່ມໜາວແລ້ວໄດ໋ທຸກຄົນເອີຍ. ມື້ຄືນວານນີ້ເນາະ ຫຼັງຈາກແມ່ນ້ອງປານບົງຢາງແລ້ວຫັ້ນນະ ຂຶ້ນເມືອນະ ປຽກເດ້ເນາະ ຕີນມືນີ້ຈະວ່າເຢັນເອົາແທ້ວ່າ ເພາະວ່າເຮົາຖືກນ້ຳຫຼາຍຊົ່ວໂມງເດ້. ເຂົ້າໄປນອນຫັ້ນຈະວ່າຕີນກໍເຢັນເຢັນ. ຄັນລູກບໍ່ອັດຕູ້ ລູກກໍຂີ້ຢ້ານເນາະ ເພາະວ່າຢູ່ແຕ່ສອງຄົນເຂົາເດ້ເນາະ ກໍເລີຍໄດ້ອັດຕູ້. ແມ່ນ້ອງປານກໍເລີຍຖືກລູກບໍ່ໃຫ້ຂຶ້ນເຮືອນ ເກືອບຂຶ້ນເຮືອນບໍ່ໄດ້ເນາະ. ແນ່ ຢ່າໄປໂດດໃນນັ້ນແມ່ເອີຍ. ໄປຂຶ້ນເມືອໄປກ່ອນ. ເມືອພາກັນໄປຢູ່ເຮືອນຖ້າແມ່ໄປ ຢູ່ເຮືອນຖ້າເດີ. ມື້ນີ້ຫ້າມລັອກປະຕູໃດ໋ ມື້ນີ້ໃດ໋. ຢູ່ໃນແມ່ຂຶ້ນເຮືອນກິນ ໄປພາກັນກິນເຂົ້າກິນນ້ຳແມ່. ເຂົ້າສຸກລະວະ? ສຸກລະ. ໜຶ້ງເຂົ້າສຸກລະ. ໄປຂຶ້ນເມືອກິນເຂົ້າກິນນ້ຳ ອາບນ້ຳແຕ່ເວັນ ມັນໜາວ. ໄປເປົາ ໜາວແຮງລະໄດ໋. ນຸ່ງເຄື່ອງໃສ່ໃຫ້ມັນອົບອຸ່ນຮ່າງກາຍ ຈັ່ງບໍ່ເປັນຫວັດເປັນໄອ. ຮ່າງກາຍເຮົາບໍ່ມີຄວາມອົບອຸ່ນລະມັກເຈັບມັກເປັນກໍ ໄປ. ໂອ້ຍ. ບົງຢາງນີ້ແລ້ວ ແລ້ວກະຊິໄດ້ເຮັດຮົ້ວແຫຼະທຸກຄົນເອີຍ. ເຮັດຮົ້ວແດ່ ຢ້ານງົວເຂົ້າມາ. ຄັນງົວເຂົ້າມາກິນນີ້ໄດ້ນັ່ງໄຫ້ເລີຍ. ບໍ່ໄດ້ເຮັດຮົ້ວເຮັດສວນຜັກອີ່ຫຍັງເລີຍປີນີ້ນະ. ປີກາຍນີ້ຍັງວ່າເຮັດ ປີນີ້ບໍ່ໄດ້ເຮັດ ບໍ່ມີເວລາ. ວຽກຫຼາຍໂພດປີນີ້ນະ. ປີກາຍນີ້ບໍ່ໄດ້ເຮັດສວນຢາງຫຼາຍ ເຮັດໜ້ອຍດຽວປີກາຍນີ້. ມາປີນີ້ເຮັດອ້າວຫຼາຍເດ້ ໄດ້ຫົດກໍໃຊ້ເວລາຫຼາຍມື້ ຫຼາຍຊົ່ວໂມງໃນການຫົດຢາງນີ້ນະ ກໍເລີຍວ່າບໍ່ໄດ້ເຮັດ. ບົງແລ້ວ ແລ້ວກໍຍັງໄດ້ຫົດອີກໄດ໋ ມັນບໍ່ຫົດມັນກໍແຫ້ວ ຕ້ອງໄດ້ຫົດມັນ. ສ່ແມ່ວ່າຢາກກິນຕົ້ມໝີ່ ຊິຕົ້ມໝີ່ກິນ. ສຽງລົດອີແຕນເພິ່ນແກ່ເຂົ້າ ເພິ່ນເຮັດນາຢູ່ນີ້ ນາເພິ່ນກໍຫາແລ້ວ ນາຢູ່ຕິດນາຫາແຖວເຮົານີ້ລະ ເພິ່ນກໍຫາແລ້ວມື້ນີ້ ປັ່ນແລ້ວມື້ນີ້ ເຂົ້າເພິ່ນນັ້ນເປັນເຂົ້າໄອ້ສັງເກາະ ເຂົ້າປີຫວາ ເຂົ້າທີ່ວ່າມັນນານເປັນກ້ຽວຫັ້ນນະ ເຂົ້າຫຍັງ ເປັນລ້າແດ່ເນາະ ແລ້ວກໍໄດ້ເຮັດ ກ່ຽວລ້າໝູ່ແລ້ວລະ ມື້ນີ້ພໍດີເພິ່ນເຮັດແລ້ວ ບໍ່ໄດ້ໄປເບິ່ງນຳເພິ່ນ ປົກກະຕິນີ້ແມ່ນ້ອງປານກໍຍ່າງລົງໄປເບິ່ງເດ້ ເພາະວ່າມັນຢູ່ໃກ້ເຮືອນເຮົາເດ້ເນາະ ຍ່າງຢູ່ໃກ້ເຮືອນໃກ້ນາເຮົາ ຍ່າງໄປເບິ່ງຫັ້ນນະ ໄປຖາມວ່າໄດ້ຈັກເປົາ. ໂອ້ຍ ເລີ່ມຊິຄ່ຳອີກແລ້ວ ເຮັດວຽກບໍ່ທັນພໍເທົ່າໃດ ຊິຄ່ຳອີກລະພີ່ນ້ອງເອີຍ. ຕອນອາກາດເຢັນ ອາກາດບໍ່ຮ້ອນ ລະພັດຄ່ຳໄວໆເດ້ ຈົນຊິຄ່ຳລະອາກາດຈະຄ່ອຍເຊົາຮ້ອນ ເຊົາແດດ. ໄດ້ໄຕ້ໂຄມອີກແລ້ວມື້ນີ້. ຕົ້ນຢາງທີ່ແມ່ນ້ອງປານບົງເນາະ. ນີ້ ມື້ນີ້ກໍບໍ່ໄດ້ຫຼາຍ ໄດ້ໜ້ອຍມື້ນີ້ນະ. ບົງໄດ້ສ່ຳນີ້ ເຮົາກໍສັກໆໆ ເອົາລຸງສັກກ່ອນເນາະ. ສັກໆໆ ໃຫ້ເປັນຮູ ນີ້ ໃຫ້ເປັນຮູແບບນີ້ລະ. ຍັງຫຼາຍຢູ່ເດ້ ຢູ່ໃນເປົາພຸ້ນນະ ນີ້. ມື້ນີ້ຄືຊິບໍ່ແລ້ວລະ ມື້ນີ້ນະ ຄ່ຳແຮງລະ. ພຸ້ນ ໄດ້ນ້ຳໃສ່ຢາງ. ເອົາ ຄ່ອຍຄ່ຳຍາມແລງ ພີ່ໆ FC ເອີຍ ງາມບໍ່ ທິວທັດທ້ອງຟ້າ. ສວນເຮົານີ້ມັນຕິດກັບພູເຂົາ ຫຼຽວເຫັນທຳມະຊາດກໍງາມ ງາມເດ້ ເຫັນບໍ່? ນີ້ ຄ່ຳລະເດ້. ຄັນວ່າມາຕັ້ງຕູບນ້ອຍຢູ່ນີ້ຫັ້ນ ມັນກະງາມຢູ່ໄດ໋ ວິວນີ້ ວິວມັນໃຫ້ດີທຸກຄົນ ມັນຈະຫຼຽວເຫັນນ້ຳຊັ້ນ. ນີ້ ເຮືອນເຮົາຢູ່ຫັ້ນ ເຮືອນເຮົາແຖວຕົ້ນພ້າວ ບໍ່ເຫັນບໍ່ ແສງໄຟຢູ່ຫັ້ນ. ນີ້ ອັນນີ້ລະ ປະມານນີ້ແຫຼະທຸກຄົນເອີຍ ທຳມະຊາດ ຢູ່ບ້ານນອກຄອກນາແທ້ໆໄດ໋ນີ້ນະ ເບິ່ງແມ້ ທຳມະຊາດທິວທັດ. ຖ້າໃຜມັກແບບນີ້ກະໂອເຄຢູ່ ມາຢູ່ນີ້ເນາະ. ນີ້ ຄ່ຳລະ ເອົາ ກໍປະມານນີ້ເດີ ພີ່ໆ FC ເດີ ແມ່ນ້ອງປານຊິໄດ້ລາລະເດີ ເຈີກັນຄລິບໜ້າເດີ ພີ່ໆ FC ເດີ ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີ.